ສະບາຍດີເນາະ, ສຳລັບຄລິບນີ້ ຫຼືວ່າເມນູນີ້ ອາຈານຈະມາສອນກ່ຽວກັບແບບຮຽນກອງຂໍ້ມູນຂອງສະໄລເຊີ. ສະໄລເຊີມັນຄືຫຍັງ? ຫຼາຍຄົນອາດຈະບໍ່ເຂົ້າໃຈເນາະ ຄຳວ່າສະໄລເຊີ. ສະໄລເຊີເປັນຕົວໜຶ່ງທີ່ສາມາດກອງຂໍ້ມູນ ເຮັດໃຫ້ຂໍ້ມູນມັນຮັດກຸມຂຶ້ນ ຫຼືວ່າສາມາດເຮັດໃຫ້ເຮົານະເບິ່ງງ່າຍຂຶ້ນ, ເພາະວ່າເວລາເຮົາພິມສະຖິຕິຕ່າງໆ ຫຼືວ່າເປັນກ່ຽວກັບຂໍ້ມູນທີ່ມັນໄດ້ແຍກຊື່ ແຍກປະເພດ ຫຼືວ່າມີຫຼາຍໆສ່ວນທີ່ມາເປັນອົງປະກອບລວມເຂົ້າກັນ ມັນຈະເຮັດໃຫ້ເບິ່ງຍາກ. ແຕ່ວ່າຖ້າເຮົາຢາກເບິ່ງໃນສິ່ງທີ່ມັນງ່າຍຂຶ້ນ ເຮົາຕ້ອງໃຊ້ເມນູສະໄລເຊີ ຫຼືວ່າເປັນການກອງຂໍ້ມູນນັ້ນເອງ. ອັນນີ້ຖືວ່າໂຕນີ້ສຳເລັດແລ້ວເນາະ, ອັນນີ້ຖືວ່າອາຈານຊິເອົາອອກໃຫ້ກ່ອນ. ອັນນີ້ຈະເປັນໜ້າຕ່າງແບບນີ້ແຫຼະ. ເປັນ normal ໄປກ່ອນ ໂຕນີ້. ສີ່ ດຽວເຂົ້າໄປເມນູ ອຸ້ຍ ຄ້າງ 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 format ເທົ່ານີ້ເນາະ. ການສ້າງສີ ຫຼືວ່າການສ້າງເປັນກອງຂໍ້ມູນນີ້ ເຮົາເຂົ້າໄປທີ່ເມນູ data ແລ້ວໂຕນີ້ filter ເອົາອອກກ່ອນ. ການສ້າງທຳອິດທີແລກເລີຍ ເຮົາເລີ່ມຕົ້ນຈາກການ select. Select ກໍຄືເລືອກ ເລືອກໂຕທີ່ເຮົາຕ້ອງການທີ່ຈະເຮັດເປັນສະໄລເຊີນັ້ນ ແລ້ວເຂົ້າໄປທີ່ເມນູ home. ເມນູ home ຫຼັງຈາກນັ້ນມາເລືອກທີ່ format as table. Format as table ຫຼັງຈາກນັ້ນເຮົາມາເລືອກຂໍ້ມູນທີ່ເຮົາຕ້ອງການໃຫ້ມັນເປັນສີນະ. ໂອເຄ ອາຈານຂໍເລືອກສີນີ້ເນາະ. ບາດນີ້ເຮົາມາເລືອກ filter ໃນການກອງຂໍ້ມູນ select ເໝືອນເດີມ ເຂົ້າໄປທີ່ເມນູ data ມາເລືອກ filter ຈະເຫັນໄດ້ວ່າມີແຖບເຄື່ອງມືການກອງຂໍ້ມູນຂຶ້ນມາແລ້ວເນາະ. ແຕ່ໂຕນີ້ເຮົາຈະກອງຂໍ້ມູນແບບລັກສະນະທີ່ເຮົາຄລິກໃສ່ ສາມາດເລືອກໄດ້ວ່າເພດຊາຍ ເພດຍິງ. ອັນນີ້ເຮົາອອກ ສົມມຸດວ່າຍິງ ກໍຈະກອງຂໍ້ມູນມັນຈະອອກແຕ່ເຫຼືອສ່ຳນີ້. ແຕ່ວ່າມັນມີເມນູສະໄລເຊີຂຶ້ນມາ ເພື່ອເຮັດໃຫ້ມັນຈະງ່າຍຂຶ້ນ ເພາະມັນຈະມາຢູ່ທາງດ້ານຂ້າງ. ເຮົາເຂົ້າໄປທີ່ເມນູ design ເນາະ design ແລ້ວຫຼັງຈາກນັ້ນເຮົາມາເລືອກທີ່ insert slicer. Insert slicer ເຮົາຈະເຫັນໄດ້ວ່າມັນຈະມີຫົວຂໍ້ຕ່າງໆປາກົດຂຶ້ນມາແບບລັກສະນະນີ້ເນາະ. ໂຕທີແລກເລີຍທີ່ເຮົາຈະເລືອກ ເຮົາຈະບໍ່ເລືອກລະຫັດປະກັນສັງຄົມ ເພາະວ່າລະຫັດປະກັນສັງຄົມມັນຈະບໍ່ຊ້ຳກັນ, ລະຫັດບັດປະຈຳໂຕກໍບໍ່ຊ້ຳກັນ. ຊັ້ນນີ້ຖືວ່າມີຊ້ຳກັນ, ຊື່ນີ້ບໍ່ຊ້ຳ, ນາມສະກຸນ, ເພດ ເພດກໍບໍ່ຊ້ຳເນາະ ວ່າຈະມີຍິງຊາຍເດ້. ວັນເດືອນປີເກີດນີ້ຖືວ່າບໍ່ຊ້ຳກັນ, ເພດນີ້ຊ້ຳ. ປະເພດສິນຄ້າເຮົາບໍ່ໃສ່ໂຕນີ້. ອາຊີບເນາະ ໂຮງໝໍນີ້ກໍເປັນ 109 ເບິດ. ກອງໆ ຄັນຖ້າມັນບໍ່ເປັນໂຮງໝໍດຽວກັນ ເຮົາກໍສາມາດຕິກໃສ່ໄດ້. ອັນນີ້ກໍເຮົາສາມາດເລືອກອອກມາ ມັນຈະມີຢູ່ ອາຈານເລືອກມາສີ່ສະໄລເຊີ. ສີ່ສະໄລເຊີເນາະ ເອົາອອກມາ. ບັດນີ້ອາຈານຊິມາແນະນຳກ່ຽວກັບສະໄລເຊີເນາະ ຫຼືວ່າການດີໄຊຂອງສະໄລເຊີ. ດັບເບິນຄລິກ ອັນນີ້ຄືຄໍລັມ ຖ້າຢາກໃຫ້ເປັນສອງ ເປັນສອງແບບນີ້ ກໍຄືເປັນສອງຄໍລັມ ແລ້ວຫຍັບຂຶ້ນກໍໄດ້. ຕົວນີ້ເຮົາຫຍັບຂຶ້ນ ເພາະວ່າມັນບໍ່ໄດ້ກວ້າງປານນັ້ນເນາະ. ອັນນີ້ກໍເປັນສອງ ດຽວອາຈານຈະໃສ່ເປັນສອງ ສອງຄໍລັມ ຫຼືວ່າຢາກໃສ່ສາມກໍໄດ້. ອັນນີ້ເຮົາຫຍັບຂຶ້ນຫຍັບອອກ ເຮົາສາມາດປັບຢູ່ໃນຫົວຂໍ້ດັ່ງນີ້ກໍໄດ້. ຕົວນີ້ກໍສາມາດເລືອກໃຫ້ມັນນ້ອຍລົງໃຫຍ່ຂຶ້ນ ເພາະວ່າບາງເທື່ອເຮົາຢາກຈຳກັດຂໍ້ມູນ ເຮົາຢາກໃຫ້ມັນເປັນລັກສະນະທີ່ວ່າ ໂອ້ ແບບມັນກະທັດຮັດນະ ປະມານນັ້ນ. ຕົວເພດເນາະ ເຮົາກໍສາມາດຕົວນີ້ກໍໄດ້. ໂອເຄ ບາດນີ້ໃນການດີໄຊຕົວນີ້ ເຮົາສາມາດປັບປ່ຽນໃຫ້ມັນເປັນຮູບແບບລັກສະນະສີທີ່ອອກແຕກຕ່າງກັນ ເພື່ອວ່າໃຫ້ເຮົາເບິ່ງງ່າຍຂຶ້ນ. ການຫຼິ້ນສີມັນກໍຈະເປັນແບບລັກສະນະທີ່ເຮັດໃຫ້ເຮົາເບິ່ງແລ້ວມີຄວາມແຕກຕ່າງ. ບາງຄົນວ່າ ໂອ້ຍ ຫຼິ້ນນີ້ມັນລາຍຕາໄປຊັ້ນ ແຕ່ປົກກະຕິກໍບໍ່ລາຍຕາເນາະ ເພາະຕາກໍດີຢູ່ ພວກຮຽນຄອມນີ້ກໍໄດ້. ບາດນີ້ອາຈານຊິມາສອນຈຳແນກກ່ຽວກັບຂໍ້ມູນຕ່າງໆ. ສົມມຸດອາຈານຢາກເອົານາມສະກຸນນີ້ ຄຳມະວົງ ເຫັນບໍ່? ຈະເຫັນຂຶ້ນມາວ່າ ມີນາມສະກຸນນີ້. ໃນແຖບຂອງການກອງຂໍ້ມູນຈະຂຶ້ນໂຕ X ເປັນສີແດງຂຶ້ນມາ ໝາຍຄວາມວ່າເຮົາໄດ້ໃຊ້ເຄື່ອງມືຂອງການກອງແລ້ວ. ໃນເງື່ອນໄຂທີ່ເຮົາເລືອກນີ້ ເຫັນບໍ່? ສົມມຸດເຮົາເອົາຕົວນີ້ອອກ ເຮົາຄລິກອອກ ແລ້ວເຮົາເລືອກໂຕຄຳວ່າພັນຕີ ມັນຈະຂຶ້ນມາໃຫ້ເບິດວ່າ ນີ້ມີພັນຕີຜູ້ນັ້ນຜູ້ນີ້ເນາະ. ປະເພດນີ້ ປະເພດນີ້ ມັນກໍຈະແຍກໃຫ້ເລີຍ ລະຫັດກໍຈະຂຶ້ນມາ ແລະ ເຮົາສາມາດປຣິນສະເພາະສ່ວນໄດ້. ສົມມຸດວ່າເຮົາຢາກປຣິນສະເພາະສ່ວນ ເຮົາກໍ select ປຣິນສະເພາະສ່ວນກໍໄດ້. ຕົວນີ້ສົມມຸດວ່າໃນກໍລະນີເຮົາຢາກຮູ້ ເອົາຕິກອອກກ່ອນເນາະ. ຄັນບໍ່ຕິກອອກແລ້ວ ມັນຈະກອງຂໍ້ມູນແບບມີສາມເງື່ອນໄຂ ຫຼື ສອງເງື່ອນໄຂ ແລ້ວແຕ່ເຮົາກອງຂໍ້ມູນ. ສົມມຸດວ່າເພດຍິງ ເພດຍິງມີຈັກຄົນ ເຮົາຢາກຮູ້ວ່າລູກໃນເພດຍິງມີຈັກຄົນເນາະ ຫຼືວ່າຄູ່ສົມລົດມີຈັກຄົນ ເຫັນບໍ່? ມັນກໍຈະແຍກໃຫ້ ຫຼືວ່າເມຍ ເມຍກໍຈະມີຄົນດຽວ ປະມານນີ້. ເຮົາເອົາອອກກ່ອນ. ໃນໂຕນີ້ເຮົາຈະເຂົ້ານາມສະກຸນໂຕນີ້ເນາະ. ສົມມຸດວ່າພົມມະຈັນ ເຮົາຕ້ອງການວ່າມີແມ່ຍິງນາມສະກຸນພົມມະຈັນຈັກຄົນ ຖືວ່າມີສອງຄົນ ເຫັນບໍ່? ມີຊື່ວ່າພິນກັບໄຊຊົນ. ມັນກໍຈະແຍກຂໍ້ມູນໄດ້. ສຳລັບເມນູ Slicer ຫຼືວ່າການແນະນຳກ່ຽວກັບການຂອງກອງຂໍ້ມູນ ກໍຈະມີພຽງເທົ່ານີ້ເນາະ. ສຳລັບວິດີໂອນີ້ອາຈານຂໍລາໄປກ່ອນ ແລ້ວກໍຈະເຮັດວິດີໂອຕໍ່ໜ້າຂຶ້ນມາໃຫ້ສຳລັບນັກຮຽນເນາະ. ຂໍຂອບໃຈເນາະ.